ຕອນນີ້ເຮົາກໍມາຮອດບ້ານໃໝ່ຖາວອນເນາະ ເຂດຊຳຫຼວງ. ກະເຂດນີ້ຈະໃກ້ໆກັນກັບຕົວເມືອງ ເມືອງດັກຈຶງ. ກະຊິໄປຫານ້ອງຊາຍເພິ່ນຜູ້ໜຶ່ງຢູ່ທາງນີ້ ບໍ່ຮູ້ວ່າເພິ່ນນະຢູ່ເຮືອນຫຼືບໍ່. ພໍດີໄດ້ນັດກັນ ພໍດີຂຶ້ນມາຮອດພີ້ ແຕ່ກະບໍ່ມີສັນຍານ ຂາດການຕິດຕໍ່ກັບນ້ອງຊາຍເພິ່ນ ແລະເຮົາກະບໍ່ໄດ້ນັດເພິ່ນວ່າໃຫ້ຢູ່ເຮືອນນະ ເພາະວ່າມີແຕ່ວ່ານັດກັນວ່າຊິພາກັນໄປເມືອງດັກຈຶງ ແຂວງເຊກອງ. ແຕ່ວ່າຕອນນີ້ແມ່ນຊິໄປຫາເພິ່ນຢູ່ເຮືອນ ບໍ່ຮູ້ວ່າຍັງຢູ່ເຮືອນຫຼືບໍ່. ແລ້ວກະສັນຍານມືຖືເຮົາຢູ່ນີ້ກະບໍ່ຮູ້ວ່າມັນຊິຂຶ້ນຫຼືບໍ່ ສັນຍານອິນເຕີເນັດນະ. ບ້ານຊຳຫຼວງ ຂໍອະໄພ ເຂດຊຳຫຼວງ ບ້ານໃໝ່ຖາວອນເນາະ ກະຄືພີ່ນ້ອງຊົນເຜົ່າຕະຫຼຽງ ເພິ່ນຢູ່ທາງພີ້. ໂອ້ ທາງເຂົ້າບ້ານ ຝົນຕົກລົງມານີ້ແຍ່ເລີຍໄດ໋ແນວນີ້ ເຕັມ ເຕັມທີບ. ອັນນີ້ວ່າໃສ່ເກີບຜ້າໃບມາ ໂອ້ ຄັນບໍ່ໃສ່ເກີບຜ້າໃບມານີ້ກໍພໍແຮງແຫຼະ. ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ ແລ້ວກໍຊິ ບໍ່ຮູ້ວ່າເຮົາຊິຈື່ຫຼືບໍ່. ເຄີຍມາຊ່ວງໜຶ່ງ ແຕ່ຊ່ວງລະດູຝົນ ຊ່ວງລະດູເກັບ ຫຼັງດຳນາ ມາພີ້ ເດືອນ 9 ເດືອນ 10 ນະ ຕອນນັ້ນເຮົາມາ. ໂອ້ ຕົງນີ້ເປັນບ່ອນຮັບຊື້ມັນ ຮ້ານຮັບຊື້ມັນ ຮ້ານມັນ. ໂອ້ ເບິ່ງວ່າຄືມັນງ່າຍຢູ່ທາງ ບັດທີ່ແທ້ມັນເປັນຂີ້ຝຸ່ນນະ ຂີ້ຝຸ່ນມັນຟູເລີຍ ມັນກະ ໂອ້ ຈັກຊິເວົ້າ. ມັນຟູແຮງ ຈັກຊິເວົ້າ ແມ່ນຢູ່ບໍ່ເສັ້ນທາງນີ້? ກະຄຸ້ນໆ ຄືກັບວ່າເຮົາເຄີຍມາຢູ່. ຈັກຢູ່ໃສລະເຮືອນຜະລິດ ບໍ່ແມ່ນທາງທຳອິດເດ້ບໍ່ ເຮົາເຂົ້າມາ. ໂອ້ ເຂົ້າມາເສັ້ນແລ້ວ ກະບໍ່ແມ່ນແລ້ວ. ໄປຕໍ່ ໄປທາງໜ້າພຸ້ນບໍ່? ເຂດນີ້ເປັນເຂດດິນແດງ ແຕ່ວ່າດິນຈະອ່ອນ ບໍ່ແຂງ. ເພິ່ນຢູ່ເຮືອນຫຼືບໍ່ ຜະລິດ? ຈັ່ງໃດ ບໍ່ ມາຮອດແລ້ວພີ່ນ້ອງເອີຍ ບໍ່ ຂີ້ຝຸ່ນເຕັມ ຂະໜາດໂຫດແທ້ທາງນີ້. ສະບາຍດີ ແຕ່ບໍ່ພາ ບໍ່ຫາໝູ່ໄປບໍ່? ໝູ່ບໍ່? ຄືວ່າໂຫດແທ້ທາງເຂົ້າມານີ້. ອ້າຍກຳລັງມາຮອດພີ່ນ້ອງເອີຍ. ນ້ອງບໍ່ຄິດວ່າອ້າຍຊິມາໄວປານນີ້ໄດ໋. ໂອ້ ເກັບພາບນຳທາງເພິ່ນມາ. ອ້າຍຄຳນ້ອຍບໍ່ຂຶ້ນບໍ່? ບໍ່ ບໍ່. ໂອ້ ຈຸດຂ້າງໜ້ານີ້ກໍຄືໝູ່ບ້ານອີກພີ່ນ້ອງເອີຍ. ເສັ້ນທາງ ໂອ້ ເຮັດກັນຄັກແທ້. ເຫັນບໍ່ໄດ້ໃສ່ໝວກກັນນັອກ ເພິ່ນເລັງໃສ່ ຂີ້ໄງ່ກຸ້ມເດີ. ມີບໍ່ລົດໃຫຍ່ຊິໄປບີບແກ້ ລົດນ້ອຍບີບແກ້ໃຫ້ລົດໃຫຍ່ ມັນຊິໄດ້ຍິນບໍ່? ກະແຮງເລັ່ງໃສ່ ບືນໃສ່ຕົວະ. ແກ້ເພິ່ນແຮງເລັ່ງໃສ່ແລ້ວ. ເຂດນອກ ໂອ້ ລົດໃຫຍ່ຜ່ານມານີ້ ບໍ່ເປັນຕາເບິ່ງພີ່ນ້ອງ ເຕັມຫຼັງຄາ ຂີ້ໄງ່ໜັກ ຂີ້ໄງ່ທາງເຂດນີ້ ພໍດີ ພໍລົດໃຫຍ່ຜ່ານມາປຸບນີ້ ໂອ້ ບໍ່ເປັນຕາເບິ່ງໂລດພີ່ນ້ອງເອີຍ. ຍັງອີກຍາວໄກເສັ້ນທາງ ເຮົາກໍຊິຮອດຈຸດໝາຍປາຍທາງ. ຈາກນີ້ໄປກະອີກເປັນ 100 ກິໂລພຸ້ນແຫຼະພີ່ນ້ອງເອີຍ ກວ່າຊິຮອດເນາະ. ໂຫດເກີນ. ຄືບ້ານ ໝູ່ບ້ານຈະມີເປັນຈຸດເປັນຈຸດເລີຍ. ໂອ້ ເຕັມທາງພີ່ນ້ອງເອີຍ. ເສັ້ນທາງກໍຈະປະມານນີ້ແຫຼະ ເດີນທາງ. ບ້ານດັກຫຼຽມ. ໝູ່ບ້ານຢູ່ເຂດນອກ. ບໍ່ຄ່ອຍມີຜູ້ຄົນຜ່ານໄປມາດອກພີ່ນ້ອງ ໃນທາງເຂດນອກເປັນຈັ່ງຊີ້. ແລ້ວກໍເພິ່ນຊິໄປທາງໃດເນາະ? ໄປງານດອງ ບໍ່ຮູ້ວ່າເຂົາເຈົ້າຊິໄປທາງໃດເດ້ ໜ້າຈະເດີນອີກໄກພໍສົມຄວນ. ສະບາຍດີ. ໜ້າຈະເດີນອີກໄກເຕີບພີ່ນ້ອງເອີຍ. ໂອ້ໂຫ ທາງ ເຍີະ ມານີ້ ບໍ່ເປັນຕາ ນແທ້. ເສັ້ນທາງອັນນີ້ແມ່ນປູຫີນ ປູຫີນ ຫີນຈັ່ງຊີ້ ແບບວ່າບໍ່ໃຫ້ມັນມື່ນເວລາຍາມຂຶ້ນ ຍາມຝົນຫັ້ນນະພີ່ນ້ອງ. ແຕ່ວ່າກໍບໍ່ແນ່ໃຈວ່າເພິ່ນຊິເຮັດເປັນທາງເບຕົງເລີຍຫຼືບໍ່. ເພາະຄືຢູ່ໃຕ້ນີ້ເພິ່ນຢຽບຫີນຈັ່ງຊີ້ນະ ຖ້າເຮັດເປັນທາງເບຕົງນີ້ ໂອ້ ກໍໜ້າຈະຍາກພໍສົມຄວນ. ເຈົ້າປູຫີນເປັນຍານເປັນຍານເນາະ ເປັນບ່ອນມັນຂຶ້ນເປັນໂນນ ເຂົາເຈົ້າປູ ບ່ອນໃດມັນເປັນຄອຍຫັ້ນນະ. ສົງໄສເຂົາຊິປູແຕ່ຫີນ. ບ້ານນ້ຳງ່ອນ ໝູ່ບ້ານຢູ່ເຂດຊົນນະບົດ ຢູ່ເຂດພູດອຍ. ທາງພີ້ຈະ ໂອ້ ເປັນໝູ່ບ້ານທີ່ສວຍງາມເດ້ພີ່ນ້ອງເອີຍ ເປັນໝູ່ບ້ານໃຫຍ່. ດຽວເຮົາຊິຫາໝ່ອງອັນນີ້ກ່ອນ. ເດ້ຜູ້ສາວ ໜ້າຈະໄປງານ ງານໃດງານໜຶ່ງນະ ເພາະວ່າຢູ່ໃກ້ໆເຂດນີ້ຈະມີງານຢູ່ເທິງ. ແຕ່ ອາດຈະມາແຕ່ໂຮງຮຽນ. ໂອ້ ຂວດນີ້ກໍມີຄຸນປະໂຫຍດເດ້ ເອົາມາງຳບັງແດດໄດ້. ໂອ້ ນ້ອງໆເພິ່ນມາແຕ່ໂຮງຮຽນ. ເຂົາເຈົ້າເຮັດໄຮ່ໃໝ່ ຄືໄຮ່ ອັນນີ້ຄືທີ່ພັກເພິ່ນເດີພີ່ນ້ອງ ທີ່ພັກເພິ່ນພັກຍາມກາງຄືນ. ພີ່ນ້ອງເອີຍ ອ້າຍນ້ອງເພິ່ນມາແຕ່ພຸ້ນໄດ໋ນີ້ ແຕ່ຕຳມະຫຼອກຕຳມະເລີຍມາຮອດພີ້. ເລາະໄປທົ່ວພີ່ນ້ອງມື້ນີ້ ແຄ່ແນ່ວ່າເຮົາສະກົວໄວ້ເດ້ ສູບອີ່ຫຍັງ.